ສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ບໍ່ວ່າຊິເປັນທາງຝັ່ງລາວ ແລະກະຝັ່ງໄທ ພີ່ນ້ອງເນາະ. ມື້ນີ້ກະມາພົບພໍ້ແລ້ວພີ່ນ້ອງ ກັບໜຸ່ມບ້ານນອກສັນຈອນເນາະ ພີ່ນ້ອງເນາະ ກັບບັນຍາກາດຫຼັງຊ່ວງສົງການ ພີ່ນ້ອງເນາະ ວ່າສະຖານະການຢູ່ທີ່ແຫ່ງນີ້ຊິຄຶກຄື້ນສ່ຳໃດ ພີ່ນ້ອງເນາະ. ຄວາມຈະເລີນ ຄວາມສີວິໄລຂອງເມືອງໄທ ໂອ້ໂຫ ພີ່ນ້ອງເອີຍເນາະ ຢາກໃຫ້ພີ່ນ້ອງມັນໄດ້ມາເຫັນເນາະ ພີ່ນ້ອງເນາະ. ນີ້ເຊເວັ່ນ ພີ່ນ້ອງ ຢາກໃຫ້ມະນຸດຖ້ຳຫຼາຍຄົນເນາະ ທີ່ບອກວ່າ ມະນຸດຖ້ຳລຸງຫຼາຍຄົນທີ່ບອກວ່າປະເທດໄທນີ້ບໍ່ຈະເລີນ ປະເທດໄທນີ້ບໍ່ມີເຊເວັ່ນ ພີ່ນ້ອງເນາະ. ໂອ້ໂຫ ພີ່ນ້ອງເອີຍ ເບິ່ງ ມາເບິ່ງເຊເວັ່ນໃນປະເທດໄທ ພີ່ນ້ອງເນາະ ວ່າຄວາມຈະເລີນ ຄວາມສີວິໄລນີ້ຖືວ່າສຸດຍອດ ພີ່ນ້ອງເນາະ. ອັນນີ້ກໍເປັນເຂດແຫຼ່ງທ່ອງທ່ຽວກໍວ່າໄດ້ ພີ່ນ້ອງເນາະ. ສ່ວນຫຼາຍກໍມີແຕ່ຝຣັ່ງນະ ພີ່ນ້ອງເນາະ ຝຣັ່ງແລ້ວກໍຕ່າງຊາດນີ້ ເຊເວັ່ນ ພີ່ນ້ອງ ເຊເວັ່ນເນາະ ພີ່ນ້ອງເນາະ. ສຸດຍອດ ພີ່ນ້ອງເນາະ ກັບບັນຍາກາດ. ແຖວນີ້ກໍເປັນຮ້ານອາຫານ ນີ້ກໍເປັນໂຮງແຮມ ມີສ່ວນມາກກໍເປັນໂຮງແຮມ ໂອ້ໂຫ ເບິ່ງຕຶກ ຕຶກບັກສູງໆໜຶ່ງ ພີ່ນ້ອງ. ອໍ ໂຕເນາະ ພີ່ນ້ອງເນາະ ຄວາມຈະເລີນ ຄວາມສີວິໄລຂອງເມືອງໄທ. ເບິ່ງນັກທ່ອງທ່ຽວກໍຖືວ່າຍັງຫຼາຍຄືເກົ່າ ພີ່ນ້ອງເນາະ. ນີ້ກໍສະພານ ພີ່ນ້ອງເອີຍ ເຊເວັ່ນເນາະ ພີ່ນ້ອງເນາະ. ເຊເວັ່ນນີ້ຕິດໆກັນເລີຍເດ້ ພີ່ນ້ອງເອີຍ ບາງບ່ອນນີ້ກໍຕິດໆກັນ. ຍົກຕົວຢ່າງບ່ອນນີ້ເນາະ ພີ່ນ້ອງເນາະ ນີ້ກໍເຊເວັ່ນທີໜຶ່ງ ພີ່ນ້ອງເອີຍເນາະ. ຍ່າງໄປອີກຈັກໜ້ອຍກໍມີອີກເຊເວັ່ນໜຶ່ງ ພີ່ນ້ອງເອີຍ. ໂອ້ໂຫ ນີ້ແຫຼະ ບອກວ່າປະເທດໄທບໍ່ຈະເລີນໄດ້ແນວໃດ ພີ່ນ້ອງ. ຢາກໃຫ້ມາເຫັນ ຢາກໃຫ້ມາເບິ່ງກັບຕາ ພີ່ນ້ອງເນາະ. ທັງເທິງເປັນທີ່ສະພານລອຍ ຫຼືວ່າສະກາຍວອກ ຄົນຍ່າງມາເຖິງເນາະ. ໂອ້ໂຫ ພີ່ນ້ອງເອີຍ ຖືວ່າສຸດຍອດ ພີ່ນ້ອງເນາະ ນະຄັບ. ມີແຕ່ຕຶກແຕ່ຫ້າງ ພີ່ນ້ອງເນາະ. ມາເບິ່ງ ແລ້ວກະຕ່າງມາອັບເດດ ພີ່ນ້ອງເນາະ ຫຼັງຈາກທີ່ເທດສະການສົງການ ພີ່ນ້ອງເນາະ ກະມາອັບເດດ. ນັກທ່ອງທ່ຽວກໍຍັງຫຼາຍຄືເກົ່າ ພີ່ນ້ອງເອີຍ. ສົງການກໍເຂົ້າຫຼິ້ນນີ້ແຫຼະ ພີ່ນ້ອງເອີຍ ທາງໜ້າ ແລ້ວກໍຝັ່ງນັ້ນ ພີ່ນ້ອງເນາະ. ຕອນທີ່ຄລິບໜຸ່ມບ້ານນອກສັນຈອນລົງຄລິບທີ່ແລ້ວກັນເນາະ ແລ້ວກໍຝັ່ງນັ້ນ ພີ່ນ້ອງເອີຍ ແລ້ວກໍຝັ່ງນີ້ເນາະ. ໄດ້ເຂົ້າເບິ່ງຄລິບໜ້າຊິຈຳໄດ້ນະ ພີ່ນ້ອງ ເຊເວັ່ນ ເຊເວັ່ນທີສອງນີ້ ພີ່ນ້ອງ ເຊເວັ່ນທີໜຶ່ງນີ້ ເບິ່ງຫ່າງປະມານຈັກແມັດວະ ພີ່ນ້ອງເອີຍນະ. ໃຫ້ເບິ່ງ ນີ້ຍ່າງໄປແປັບດຽວເດ້ ພີ່ນ້ອງເອີຍເນາະ. ນີ້ ນັ້ນເປັນເຊເວັ່ນທີໜຶ່ງນະ ພີ່ນ້ອງ ເຫັນບໍ່? ເຊເວັ່ນທີໜຶ່ງເນາະ. ແລ້ວກະເນີ້ຍ ມານີ້ກໍອີກເຊເວັ່ນ ພີ່ນ້ອງເອີຍ ຍ່າງປະມານບໍ່ຮອດ 50 ແມັດຊ້ຳ ພີ່ນ້ອງເອີຍເນາະ. ຄິດເບິ່ງ ເນີ້ຍ ໂອ້ໂຫ ປານ ເນີ້ຍ ເຊເວັ່ນ ອັນນີ້ກໍໄດ້ ພີ່ນ້ອງເອີຍ ບໍ່ໄດ້ຕັດຕໍ່ ບໍ່ໄດ້ຫຍັງເນາະ ຖືວ່າອັດແບບສົດໆເລີຍ ພີ່ນ້ອງເອີຍເນາະ. ຖືວ່າ ໂອ້ໂຫ ນີ້ຄັບ ຢາກໃຫ້ມາເບິ່ງ ຢາກໃຫ້ມາເຫັນ. ໂອ້ ຕຶກນັ້ນກໍຕຶກໃບຢົກ ພີ່ນ້ອງເອີຍ. ມື້ນີ້ກໍມາຖ່າຍພາບບັນຍາກາດກັບຄວາມຈະເລີນຂອງປະເທດໄທ ແລ້ວກໍນັກທ່ອງທ່ຽວນີ້ກໍໜ້າຈະເປັນຄົນຈີນ ພີ່ນ້ອງເອີຍເນາະ ເຕັມຢູ່. ໂອ້ໂຫ ຖືວ່າຍັງບໍ່ທຳມະດາເດ້ ພີ່ນ້ອງເອີຍ. ກໍຖືວ່າຍັງຫຼາຍເນາະ ເນາະ ນັກທ່ອງທ່ຽວນີ້ກໍໄດ້ ເນີ້ຍ ເຊເວັ່ນຕິດໆກັນເລີຍ ສະພານລອຍນີ້ກໍເບິ່ງແດ່ ພີ່ນ້ອງເອີຍ. ສະພານລອຍນີ້ກໍແບບສະດວກສະບາຍ ພີ່ນ້ອງເອີຍ. ຫາດິນແດງ ຫາດິນທີ່ບໍ່ໄດ້ປູຄອນກຣີດນີ້ໃນປະເທດໄທນີ້ຫາຍາກແລ້ວ ພີ່ນ້ອງເອີຍ. ບໍ່ໄດ້ວ່າມາປຽບທຽບແຕ່ໃນເມືອງ ພີ່ນ້ອງເນາະ ແຖວຕ່າງຈັງຫວັດ ແຖວລິມແມ່ນ້ຳຂອງ ແມ່ນ້ຳຂອງນີ້ກໍແຖວນັ້ນກໍ ໂອ້ໂຫ ພີ່ນ້ອງ ກໍຖືວ່າມີແຕ່ທາງໄປນາເພິ່ນຍັງປູຄອນກຣີດ ພີ່ນ້ອງເນາະ. ນັບພາສາຫຍັງ ກຸງເທບມະຫານະຄອນນີ້ ໂອ້ ແຮ່ງຫາຍາກ ພີ່ນ້ອງເນາະ ທີ່ເປັນດິນທີ່ບໍ່ໄດ້ປູຄອນກຣີດ ເປັນດິນທີ່ນັ້ນ ພີ່ນ້ອງເນາະ. ນີ້ກໍເປັນທ່າເຮືອນະຄັບ ເປັນທ່າເຮືອ ພີ່ນ້ອງເນາະ. ກໍຖືວ່າສຸດຍອດ ພີ່ນ້ອງເອີຍ. ນີ້ແຫຼະ ຄວາມຈະເລີນ ລົດລາງກໍຫຼາຍ ເດີນທາງກໍສະດວກສະບາຍ ພີ່ນ້ອງເນາະ. ເນີ້ຍ ຊິໄປທາງເຮືອກໍໄດ້ ຫຼືວ່າຊິໄປທາງລົດເມ ແທັກຊີ ຫຼືວ່າຊິເປັນ BTS BTS ຢູ່ສຸດພຸ້ນແຫຼະ ພີ່ນ້ອງເອີຍເນາະ. BTS ກໍມີ ພີ່ນ້ອງເອີຍ ຍ່າງໄປຄາວດຽວເນາະ ກໍຖືວ່າຮອດ ພີ່ນ້ອງເອີຍ. ນີ້ແຫຼະ ຄວາມສະດວກສະບາຍ ຄວາມຈະເລີນ ແລ້ວກະບໍລິການດີ ນັກທ່ອງທ່ຽວກະເລີຍຕິດໃຈ ພີ່ນ້ອງເນາະ. ຊ່ວງເທດສະການສົງການນີ້ກະ ຊ່ວງໃກ້ເທດສະການສົງການນີ້ກະ ນັກທ່ອງທ່ຽວນີ້ກະ ໂອ້ໂຫ ພີ່ນ້ອງເອີຍ ຮູ້ວ່າໃກ້ຊິຮອດສົງການແລ້ວກໍໄຫຼມາເນາະ ຢາກມາຫຼິ້ນ ຢາກມາຫຼິ້ນເທດສະການສົງການຢູ່ປະເທດໄທ ເພິ່ນວ່າ. ນີ້ແຫຼະພີ່ນ້ອງເອີຍ ຄວາມມະຫັດສະຈັນຂອງປະເທດໄທເນາະເນາະ ທຳໃຫ້ນັກທ່ອງທ່ຽວຕິດໃຈ. ຝັ່ງນັ້ນກໍເປັນຕະຫຼາດນ້ອຍເນາະ. ວ່າສຸດຍອດເນາະພີ່ນ້ອງເນາະ. ນີ້ກໍເປັນແພລຕິນັມພີ່ນ້ອງເນາະ. ນີ້ນະຄັບ ດຽວຊິຖ່າຍຍາວໆໄປເລີຍພີ່ນ້ອງ ນັກທ່ອງທ່ຽວເພິ່ນນະ ເຫັນບໍ່? ປາດ ຄິດວ່າຊິລົດໜ້ອຍຖອຍລົງຫຼັງສົງການເນາະພີ່ນ້ອງເນາະ. ກໍຖືວ່າຍັງຫຼາຍຄືເກົ່າພີ່ນ້ອງເອີຍ ບໍ່ມີທາງທີ່ວ່າຊິລົດຫຼາຍ ຊິລົດໜ້ອຍລົງພີ່ນ້ອງເນາະ. ນີ້ແຫຼະຄືພາບບັນຍາກາດ ຢາກໃຫ້ພີ່ໃຫ້ນ້ອງໄດ້ເບິ່ງແຕ່ລະມື້ແຕ່ລະເວັນກໍເລີຍກໍວ່າໄດ້ພີ່ນ້ອງ. ແຕ່ວ່າເຮົາກໍດົນໆຈັ່ງມາອັບເດດໃຫ້ພີ່ນ້ອງໄດ້ເບິ່ງເນາະ ເປັນຊ່ວງໆ ພີ່ນ້ອງເອີຍເນາະ. ໂອ້ ໜ້ອຍ ນີ້ເຮົາຍ່າງທາງຫຼັງທາງໜ້າກໍຊິເປັນຂາຍພວກ ມີທຸກຢ່າງພີ່ນ້ອງເອີຍ ພວກຢຳ ພວກລູກຊອກລູກຊິ້ນ ຂອງກິນນະພີ່ນ້ອງເນາະ ມີຄົບກໍວ່າໄດ້ພີ່ນ້ອງເອີຍ. ນັກທ່ອງທ່ຽວກໍມາຍ່າງຫຼາຍໄດ໋ພີ່ນ້ອງເອີຍ ແຖວນີ້ເນາະ ເພາະວ່າມັນເປັນແຫຼ່ງຂອງກິນ ຂອງກິນມີຄົບທຸກຢ່າງພີ່ນ້ອງເອີຍເນາະ. ແລ້ວກໍຄວາມຈະເລີນ ຄວາມສະດວກສະບາຍພີ່ນ້ອງເອີຍ ມີຄົບ ມີໃຫ້ເນາະພີ່ນ້ອງເນາະ. ລະວັງລົດລ້ຽວດ້ວຍນະຄັບ ເດີນມາເລີຍຄັບ ເດີນມາເລີຍ. ນີ້ແຫຼະພີ່ນ້ອງເອີຍ ກໍຊິມີວິນກໍມີພີ່ນ້ອງເອີຍ ວິນມໍໄຊກໍມີ ຖ້າເຮົາຢາກຍ່າງ ຖ້າເຮົາຢາກໄປກໍສະດວກສະບາຍພີ່ນ້ອງເອີຍ. ຕຸກໆ ສາມລໍ້ກໍມີຄົບເນາະພີ່ນ້ອງເນາະ. ກໍຖືວ່າ ໂອ້ ພີ່ນ້ອງເອີຍ ບໍລິການແບບປະທັບໃຈເລີຍພີ່ນ້ອງເອີຍເນາະ. ແຕ່ວ່າລົດເມກໍ ພີ່ນ້ອງເອີຍ ຫຼັງຈາກທີ່ແຜ່ນດິນໄຫວເນາະພີ່ນ້ອງເນາະ ແຜ່ນດິນໄຫວ ແລ້ວກໍເທດສະການມາ ນຶກວ່າໜຸ່ມບ້ານນອກພະເນຈອນຄິດວ່າສົງການປີນີ້ພີ່ນ້ອງເອີຍເນາະ ເພາະວ່າມັນເຈີເຫດການແຜ່ນດິນໄຫວ ນຶກວ່າຄົນຊິຢ້ານນະພີ່ນ້ອງເອີຍ. ແຕ່ວ່ານັກທ່ອງທ່ຽວກໍຍັງ ໂອ້ໂຫ ພີ່ນ້ອງເອີຍ ຢູ່ຖະໜົນສີລົມເນາະ ຜູ້ໃດຢາກ ຍັງບໍ່ໄດ້ເບິ່ງກໍເຍາະໄລ່ເຂົ້າໄປກົດໂປຣໄຟລ໌ ແລ້ວກໍເຂົ້າໄປຍ້ອນເບິ່ງຄລິບເກົ່າໆ ພີ່ນ້ອງເນາະ. ເກົ່າໆ ກໍບໍ່ເກົ່າ ປະມານສອງສາມມື້ເນາະພີ່ນ້ອງເນາະ. ບໍ່ໃຫ້ເວົ້າພີ່ນ້ອງເອີຍ ຖືວ່າຄົນຫຼາຍເນາະພີ່ນ້ອງເນາະ. ຕຶກໃບຢົກພີ່ນ້ອງເອີຍ ຖືວ່າຄົນຫຼາຍແຮງອີ່ຫຼີ. ໜຸ່ມບ້ານນອກພະເນຈອນຄິດວ່າຊິບໍ່ມີນັກທ່ອງທ່ຽວມາທ່ຽວໄທແລ້ວພີ່ນ້ອງເອີຍ ທີ່ໄດ້ ໂອ້ໂຫ ເພາະຫຍັງ? ເພາະຄວາມຈະເລີນພີ່ນ້ອງເອີຍ ຄວາມຈະເລີນ ຄວາມສະດວກສະບາຍຂອງປະເທດໄທເນາະ. ນັກທ່ອງທ່ຽວກໍເລີຍຕິດໃຈເນາະພີ່ນ້ອງເນາະ. ຜູ້ໃດທີ່ບອກວ່າຍັງປະເທດໄທບໍ່ຈະເລີນ ບໍ່ສະດວກສະບາຍ ກໍຢາກໃຫ້ມາເບິ່ງຄລິບນີ້ເນາະພີ່ນ້ອງເນາະ. ມາຟັງຄລິບນີ້ ແລ້ວກໍອະທິບາຍໄປນຳພີ່ນ້ອງເນາະ ວ່າປະເທດໄທເນີ້ຍ ມີນັກທ່ອງທ່ຽວນີ້ເກືອບທຸກສະຖານທີ່ພີ່ນ້ອງເນາະ. ທີ່ສະຖານທີ່ທ່ອງທ່ຽວນີ້ຖືວ່າມີຫຼາຍກວ່າປະເທດອື່ນກໍວ່າໄດ້ພີ່ນ້ອງເນາະ. ຄົນຫຼາຍໆປະເທດທົ່ວໂລກນີ້ອິດສາໄທໄດ້ພີ່ນ້ອງເນາະ. ເພາະວ່າເປັນຫຍັງ ນັກທ່ອງທ່ຽວເວລາໃກ້ເທດສະການສົງການນີ້ ນັກທ່ອງທ່ຽວນີ້ມາຫຼັ່ງໄຫຼມາຫຼິ້ນຕັ້ງແຕ່ຢູ່ໄທພີ່ນ້ອງເນາະ. ຢູ່ປະເທດອື່ນກໍມີ ແຕ່ວ່າມັນໜ້ອຍພີ່ນ້ອງເອີຍ ສູ້ໄທບໍ່ໄດ້ເນາະ. ພາສາແບບບໍ່ມີງານ ບໍ່ມີເທດສະການອີ່ຫຍັງເນີ້ຍ ຄົນກໍກິນຂາດຢູ່ແລ້ວ ນັກທ່ອງທ່ຽວໃນປະເທດໄທພີ່ນ້ອງເນາະ. ແລ້ວມາບວກມີສົງການອີກ ໂອ້ໂຫ ຄົນນີ້ພີ່ນ້ອງເອີຍ ຈັກມາແຕ່ທາງໃດພີ່ນ້ອງເອີຍເນາະ. ວັນມຶນເມົາ ຄືຍົກຕົວຢ່າງຕອນນີ້ກໍຖືວ່າຍັງຫຼາຍຄືເກົ່າພີ່ນ້ອງເອີຍ ແຕ່ວ່າກໍເປັນຫຍັງຄືວ່າຫຼາຍຄືເກົ່າ ສັງເກດໄດ້ນີ້ພີ່ນ້ອງເອີຍເນາະ. ຊ່ວງນີ້ກໍຊ່ວງເຂົາຍັງບໍ່ອອກມາບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ. ສ່ວນຫຼາຍກໍຝັ່ງນັ້ນກໍເປັນຕະຫຼາດພີ່ນ້ອງເອີຍ ຕະຫຼາດເພິ່ນເປີດກາງເວັນ ປິດຕອນແລງພີ່ນ້ອງເອີຍ. ເປັນບາງບ່ອນພີ່ນ້ອງເອີຍເນາະ ບາງບ່ອນກໍປິດຄ່ຳໆ ເດິກໆ. ເມື່ອຍແລ້ວພີ່ນ້ອງເອີຍ ຕົກແດດພີ່ນ້ອງເອີຍ. ບໍ່ໄດ້ໜ້ອຍເດ້ພີ່ນ້ອງ ນັກທ່ອງທ່ຽວເບິດ. ເພາະວ່າຝັ່ງນັ້ນເປັນຕະຫຼາດພີ່ນ້ອງເນາະ ຖືວ່າມີຄົບພີ່ນ້ອງເອີຍ ເສື້ອຜົງເສື້ອຜ້າ ຂອງຢູ່ຂອງກິນເນາະ ເນາະ ນີ້ບັນຍາກາດ ກະນັກທ່ອງທ່ຽວກະມາຖ່າຍຮູບຖ່າຍພາບເກັບບັນຍາກາດໄວ້ເບິ່ງພີ່ນ້ອງເອີຍເນາະ. ເພາະວ່າຄັ້ງໜຶ່ງທີ່ໄດ້ມາທ່ຽວໃນປະເທດໄທ ເພິ່ນວ່າພີ່ນ້ອງເອີຍເນາະ. ໂອ້ ເມື່ອຍພີ່ນ້ອງ ຍ່າງຂຶ້ນສະພານ. ເມື່ອຍຫຼາຍພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ກໍຈົບສ່ຳນີ້ພີ່ນ້ອງເນາະ. ຄລິບໜ້າດຽວໜຸ່ມບ້ານນອກພະເນຈອນຊິໄປຖ່າຍຢູ່ໃສກໍຢ່າລືມພີ່ນ້ອງເອີຍ ຝາກຄອມເມັນ ແລ້ວກໍກົດຕິດຕາມໄວ້ເນາະພີ່ນ້ອງ ເພື່ອບໍ່ພາດຄລິບໃໝ່ໆ ແລະກໍເປັນກຳລັງໃຈໃຫ້ໜຸ່ມບ້ານນອກພະເນຈອນພີ່ນ້ອງ. ສຳລັບຄລິບນີ້ກໍລາພີ່ລານ້ອງໄປສ່ຳນີ້ພີ່ນ້ອງເນາະ. ສຳລັບມື້ໜ້າ ຄລິບໜ້າພໍ້ກັນໃໝ່. ສະບາຍດີ ແລະກໍສະຫວັດດີຄັບ.